າຍດີ, ທາງມື້ນີ້ທາງບໍລິສັດລັດວິສາຫະກິດລາວໂທລະຄົມມະນາຄົມ ພວກເຮົາໄດ້ມາຈັດກິດຈະກຳ ໂດຍສະເພາະແລະແມ່ນການມອບທຶນການສຶກສາໃຫ້ແກ່ນັກສຶກສາທີ່ທຸກຍາກ ຫຼືວ່າດ້ອຍໂອກາດ ໃຫ້ເຂົາເຈົ້າໄດ້ມີໂອກາດໃນການສຶກສາຮ່ຳຮຽນ, ນຳເອົາຄວາມຮູ້ໄປພັດທະນາຕົນເອງຢູ່ໃນທ້ອງຖິ່ນ, ຢູ່ໃນບ້ານເກີດເມືອງນອນ ແລະ ຢູ່ໃນປະເທດຊາດຂອງພວກເຮົາ ທີ່ມະຫາວິທະຍາໄລແຫ່ງຊາດໃນຄັ້ງນີ້. ເຊິ່ງທຶນການສຶກສາທີ່ທາງບໍລິສັດລັດວິສາຫະກິດລາວໂທລະຄົມມະນາຄົມໄດ້ນຳມາໃຫ້ແກ່ນັກສຶກສາ ຖືວ່າຄັ້ງນີ້ເປັນຄັ້ງທີ 4 ແລ້ວ ແລະ ກໍເງິນຈຳນວນຄັ້ງນີ້ກໍຄື 50 ລ້ານກີບ. ຖ້າຈະນັບຕັ້ງແຕ່ສົກປີ 2009 2010 ມາຮອດປັດຈຸບັນນີ້ ຖືວ່າເປັນຈຳນວນມູນຄ່າທັງໝົດ 200 ລ້ານກວ່າກີບ. ແລະ ຈາກນີ້ຈະໃຫ້ບັນດາທ່ານໄດ້ໄປຮັບຊົມພິທີການມອບຮັບທຶນການສຶກສາກັນກ່ອນ.ຫຍຸ້ງຍາກທາງດ້ານເສດຖະກິດວ່າຊັ້ນເນາະ. ເພາະສະນັ້ນ ການໃຫ້ທຶນການສຶກສານີ້ເປັນການຕອບສະໜອງຄວາມຈຳເປັນຂອງນັກສຶກສາເນາະ. ອັນນີ້ຖືວ່າເປັນຄວາມຈຳເປັນ. ອັນໜຶ່ງອີກກໍເປັນການຕອບສະໜອງ ເປັນການໃຫ້ກຳລັງໃຈແກ່ນັກສຶກສາ ເຫັນບໍ່? ທີ່ຜ່ານມານີ້ ຫຼືວ່າທົ່ວໄປນີ້ແມ່ນນັກສຶກສາມາຮຽນນີ້ ແມ່ນພໍ່ແມ່ເຂົາເຈົ້າເປັນຜູ້ໃຫ້ທຶນການສຶກສາວ່າຊັ້ນຊະ, ເປັນຜູ້ສົ່ງໃຫ້ມາຮຽນ, ເປັນຜູ້ສົ່ງເງິນມາໃຫ້, ສົ່ງວັດຖຸສິ່ງຂອງມາໃຫ້ເປັນປະຈຳ. ບັດນີ້ຍັງມີອົງການອື່ນອີກທີ່ມາຊ່ອຍອີກບັດນີ້ເນາະ. ຂ້າພະເຈົ້າຈຶ່ງຕີລາຄາວ່າ ການທີ່ບໍລິສັດລາວໂທລະຄົມນີ້ໃຫ້ທຶນການສຶກສາແກ່ນັກສຶກສາ ຖືວ່າບໍລິສັດລາວໂທລະຄົມເປັນພໍ່ແມ່ຜູ້ທີສອງຂອງນັກສຶກສາ ແມ່ນບໍ່? ຊັ້ນໃດ ອັນນີ້ແມ່ນສຳຄັນທີ່ສຸດ ເປັນພໍ່ແມ່ທີສອງຂອງນັກສຶກສາ. ນີ້ ອັນນີ້ເປັນການໃຫ້ກຳລັງໃຈ ເພາະວ່ານັກສຶກສາເຮົານີ້ ຄັນວ່າມີຜູ້ຊ່ອຍເຫຼືອນີ້ ໜ້ອຍຫຼືຫຼາຍກໍບໍ່ວ່າ ແຕ່ວ່າເປັນອັນການສົ່ງເສີມ ຫຼືເປັນໃຫ້ກຳລັງໃຈນີ້ໃຫຍ່ທີ່ສຸດ ວ່າຊັ້ນເນາະ. ອັນນີ້ເປັນ ມີຄວາມສຳຄັນແນວນັ້ນ. ໃນໄລຍະຜ່ານມາ ທາງລາວໂທລະຄົມພວກເຮົາໄດ້ໃຫ້ທຶນການສຶກສາແກ່ມະຫາວິທະຍາໄລແຫ່ງຊາດ ໂດຍມອບໃຫ້ແກ່ນັກຮຽນນັກສຶກສາຜູ້ທີ່ທຸກຍາກ ແລະ ດ້ອຍໂອກາດ ໃຫ້ໄດ້ຮັບໂອກາດໃນການສຶກສາຫັ້ນ ເລີ່ມຕັ້ງແຕ່ສົກປີ 2009 2010 ໃນແຕ່ລະປີພວກເຮົາໄດ້ມອບ 50 ລ້ານກີບເນາະ, ມາຮອດປີນີ້ກໍຖືວ່າເປັນປີທີ 4 ແລະ ລວມທັງໝົດກໍແມ່ນ 200 ລ້ານກີບ. ການຊ່ວຍເຫຼືອ ຫຼືວ່າການອຸປະຖຳຄັ້ງນີ້ກໍຖືວ່າເປັນການສະແດງເຖິງຄວາມຮັບຜິດຊອບທາງສັງຄົມຂອງລາວໂທລະຄົມ ເພື່ອມີສ່ວນຮ່ວມໃນການພັດທະນາຊັບພະຍາກອນມະນຸດ ຕາມທິດຂອງພັກລັດທີ່ຈະບຸກທະລຸທາງດ້ານການພັດທະນາຊັບພະຍາກອນມະນຸດໃຫ້ໄດ້. ເຈົ້າ ແນ່ນອນທີ່ສຸດວ່າພວກເຮົາຈະສືບຕໍ່ໃຫ້ການຊ່ວຍເຫຼືອແບບນີ້ໄປອີກ ແລະ ກໍຈະບໍ່ຢຸດຢູ່ທີ່ຈຳນວນວົງເງິນເທົ່ານີ້. ຖ້າວ່າພວກເຮົາມີໂອກາດ, ໂອກາດກໍຄືແນວໃດ? ກໍຄືໄດ້ຮັບການຕ້ອນຮັບ, ການໄວ້ເນື້ອເຊື່ອໃຈຈາກລູກຄ້າ ທີ່ໄດ້ໃຫ້ອຸ້ມຊູຊ່ວຍເຫຼືອທຸລະກິດຂອງພວກເຮົາໃຫ້ເຕີບໂຕຂຶ້ນໄປເລື້ອຍໆ. ພວກເຮົາກໍຈະເພີ່ມວົງເງິນອຸປະຖຳຂອງພວກເຮົາໃຫ້ແກ່ນ້ອງນັກສຶກສາຂຶ້ນໄປເລື້ອຍໆເຊັ່ນກັນ. ເຈົ້າ. ນ້ອງເອງສຸດທີ່ດີໃຈຫຼາຍທີ່ເປັນຜູ້ໜຶ່ງໄດ້ຖືກຄັດເລືອກຈາກຄະນະກຳມະການທຶນມູນນິທິການສຶກສາມະຫາວິທະຍາໄລແຫ່ງຊາດ ໃຫ້ໄດ້ຮັບທຶນການສຶກສາຈາກລັດວິສາຫະກິດລາວໂທລະຄົມມະນາຄົມ. ຖືວ່າເປັນຜູ້ໂຊກດີທີ່ສຸດທີ່ໄດ້ຮັບທຶນການສຶກສານີ້. ນ້ອງຮູ້ສຶກດີໃຈຫຼາຍເນາະ ແລ້ວກໍພາກພູມໃຈຫຼາຍທີ່ໄດ້ຮັບທຶນການສຶກສາໃນຄັ້ງນີ້. ນ້ອງຂໍສັນຍາວ່າຈະເອົາທຶນການສຶກສານີ້ໄປປະກອບສ່ວນເຂົ້າໃນວຽກງານການສຶກສາໃຫ້ດີທີ່ສຸດ. 3 ບວກ 3 ລົບ 1 ຫານ 2 ຄູນ 0.5 ຫານ 6 ອອກເທົ່າໃດອາຈານ? ສຳລັບເງິນທຶນຈຳນວນ 50 ລ້ານ ທີ່ທາງບໍລິສັດລັດວິສາຫະກິດລາວໂທລະຄົມມະນາຄົມມາມອບໃຫ້ແກ່ນັກສຶກສາໃນຄັ້ງນີ້ ຖືວ່າເປັນທຶນທີ່ມີຄວາມໝາຍຄວາມສຳຄັນສຳລັບນັກສຶກສາທີ່ດ້ອຍໂອກາດ ແລະ ທຸກຍາກ ທີ່ຈະນຳເອົາທຶນການສຶກສາໄປສຶກສາຮ່ຳຮຽນ, ພັດທະນາຕົນເອງ, ຫາຄວາມຮູ້ໃສ່ຕົນເອງເພື່ອໄປພັດທະນາສັງຄົມ, ເຮັດໃຫ້ປະເທດຊາດຂອງພວກເຮົາມີຄວາມຈະເລີນສີວິໄລຕາມທິດສັງຄົມນິຍົມ ແລະ ພວກເຮົາກໍເຊື່ອກັນວ່ານັກສຶກສາທີ່ໄດ້ຮັບທຶນຄັ້ງນີ້ຈະໄປພັດທະນາ ແລະ ຕັ້ງໃຈຮ່ຳຮຽນ ແລະ ເອົາຄວາມຮູ້ຄວາມສາມາດດັ່ງກ່າວນີ້ໃຫ້ເກີດດອກອອກຜົນໃນຕໍ່ໄປ. ແລະ ທັງໝົດນັ້ນກໍຄືພິທີມອບຮັບທຶນການສຶກສາປະຈຳສົກ 2012-2013 ແລະ ກິດຈະກຳທີ່ທາງບໍລິສັດລັດວິສາຫະກິດລາວໂທລະຄົມມະນາຄົມໄດ້ຈັດຂຶ້ນຢູ່ທີ່ມະຫາວິທະຍາໄລແຫ່ງຊາດໃນຄັ້ງນີ້. Get your body bumping. I told you leave your situations at the door. So grab somebody and get your ass on the dance floor. Let's get